ມີແຕ່ເມຍ. ເຈົ້າກໍບໍ່ໄດ້ຕາມເມືອງໍ້ເມືອຫຍັງບໍ່? ເຄີຍຕາມເມືອງໍ້ແລ້ວບໍ່? ບໍ່. ເຂົາບໍ່ໃຫ້ໄປຕາມ. ໃຜບໍ່ໃຫ້ໄປ? ເມຍ. ເມຍບໍ່ໃຫ້ໄປ. ໂດຍ. ເຂົາເວົ້າຊັດເຈນແລ້ວ ເຖົ້າແກ່ໃນໂຮມເວົ້າແລ້ວ. ໂອ້ ເຖົ້າແກ່ໃນໂຮມເວົ້າແລ້ວ ບໍ່ໃຫ້ໄປຕາມເນາະ. ໂດຍ. ເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາຕອນນີ້ກະອອກຈາກບ້ານນ້ອງມາຍມາ ຝົນຕົກອີກແລ້ວພີ່ນ້ອງເອີຍ. ຕົກແລ້ວຕົກອີກ ຕົກແລ້ວຕົກອີກ ຕົກໆ ຢຸດໆ ຕົກໆ ຢຸດໆ ຢູ່ເນາະພີ່ນ້ອງເອີຍ. ຝົນນີ້ກະ ໂອ້ຍເນາະ. ເອົາ ມື້ນີ້ກະໄດ້ເຂົ້າມາຫາທາງນ້ອງອາເຈືອງເພິ່ນຊ່ວງແລງໆ ເນາະພີ່ນ້ອງເອີຍ. ເຫັນທາງບ່າວຊຽງເພິ່ນກະເດີນທາງຂຶ້ນມາແລ້ວເນາະພີ່ນ້ອງເອີຍ. ມີຂ່າວດີຈັ່ງໃດເດ້ເນາະ ທາງບ່າວຊຽງເພິ່ນນີ້ກະ ແຕ່ວ່າເຫັນຢູ່ຢ່າງໜຶ່ງພີ່ນ້ອງເອີຍ ຜູ້ຕັ້ງຄຸໝົກຢູ່ພຸ້ນເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະພີ່ນ້ອງເອີຍ. ພົບເຈີກັນຊ່ວງຄ່ຳໆ ມືດໆ ແດ່ເນາະພີ່ນ້ອງເອີຍ. ໂອ້ ລູກອັນອ້າຍຂອງນ້ອງອາເຈືອງເພິ່ນນີ້ກໍໄຫ້ຕະຫຼອດເລີຍແຫຼະພີ່ນ້ອງເອີຍ ໄຫ້ອີ່ຫຼີຫຼໍເນາະ. ແນວນີ້ແຫຼະພີ່ນ້ອງເອີຍ ກະຄືວ່າແຫຼະ ກະບໍ່ຕິເພິ່ນແຫຼະເນາະພີ່ນ້ອງເອີຍ ເພາະວ່າເພິ່ນເຄີຍຢູ່ກັບແມ່ເນາະພີ່ນ້ອງເອີຍ ເຄີຍຢູ່ກັບແມ່ ແລ້ວກະແມ່ບໍ່ຢູ່ເນາະ ແມ່ບໍ່ຢູ່ ແລ້ວກະຄິດຮອດເປັນທຳມະດາແຫຼະເນາະ. ເດັກນ້ອຍເພິ່ນເຄີຍຢູ່ເນາະ ເຄີຍຢູ່ນຳແມ່ ບັດນີ້ບໍ່ເຫັນແມ່ເນາະພີ່ນ້ອງເອີຍ ກະໄຫ້ແຫຼະພີ່ນ້ອງເອີຍ. ພໍ່ຊິໄປທາງໃດກໍບໍ່ໄດ້ໄປນີ້ພີ່ນ້ອງເອີຍ ຍາກເອົາລູກເນາະ ເພາະວ່າຢູ່ນຳໃຜເພິ່ນກໍບໍ່ຢູ່ພີ່ນ້ອງເອີຍ ຈຳເປັນຕ້ອງຢູ່ເອົາລູກພີ່ນ້ອງເອີຍ. ລູກໄຫ້ເດ້ ເດັກນ້ອຍໄຫ້ເດ້ ໃຜກໍບໍ່ຢາກເອົາເດ້ພີ່ນ້ອງ ບໍ່ຈັກຄວາມຍົວະເນາະ. ຄືພໍ່ເພິ່ນນະ ກໍຈຳເປັນນັ້ນແຫຼະພີ່ນ້ອງເອີຍ ກະເຮັດຈັ່ງໃດຊະລູກເນາະ ໄຫ້ກະຄອຍຍົວະຄອຍເຍົ້າເອົາຫັ້ນແຫຼະເນາະພີ່ນ້ອງເອີຍ. ໂອ້ ຄັນເລີຍພີ່ນ້ອງ. ບ່າວໄລກໍວ່າຊິເຂົ້າໄປຫາທາງເພິ່ນຢູ່ເນາະພີ່ນ້ອງ ແຕ່ກະລູກເພິ່ນໄຫ້ອີ່ຫຼີຫຼໍ ກໍເລີຍບໍ່ໄດ້ເຂົ້າໄປຊ້ຳພີ່ນ້ອງເອີຍ. ອີ່ໂຕນເພິ່ນຢູ່ເນາະພີ່ນ້ອງເອີຍ ລ້ຽງລູກຜູ້ດຽວເນາະພີ່ນ້ອງເອີຍ. ກໍຍັງດີແຕ່ຍັງມີພໍ່ມີແມ່ເນາະ ຊ່ອຍລ້ຽງ ຊ່ອຍເບິ່ງ ຊ່ອຍແຍງພີ່ນ້ອງເອີຍ. ເອົາເນາະພີ່ນ້ອງເອີຍ ກະພໍ່ແມ່ພີ່ນ້ອງ ກ່ອນຊິເຂົ້າໄປຫາທາງນ້ອງອາເຈືອງກັບນ້ອງຮັງເພິ່ນເນາະພີ່ນ້ອງເອີຍ ທາງບ່າວໄລກະຊິມາເວົ້າປະເດັນທີ່ມັນຮ້ອນແຮງຢູ່ຕອນທີ່ມີດຣາມາກັນຢູ່ຕອນນີ້ເນາະພີ່ນ້ອງ ກໍຄືຄລິບທີ່ວ່າທາງບ່າວໄລ ບໍ່ແມ່ນບ່າວໄລໄດ໋ພີ່ນ້ອງ ບ່າວໄລທີ່ວ່າອັນຜົວສາວແຕ່ບໍ່ ຫຼືອີ່ຫຍັງນີ້ແຫຼະພີ່ນ້ອງເອີຍ. ເພິ່ນຊິຕີຍ່າງແບບວ່າຊິລົງໄມ້ລົງມືກັນ ຊິລົງໄມ້ລົງມືໃສ່ບ່າວຕຽງຫັ້ນແຫຼະພີ່ນ້ອງເອີຍ. ກໍມີທາງ FC ເພິ່ນໂທເຂົ້າມາຫາທາງບ່າວໄລຫຼາຍພີ່ນ້ອງເອີຍ ວ່າເປັນແນວໃດເລື່ອງລາວເນາະ. ຄືເຄສນີ້ບ່າວໄລກະບໍ່ຮູ້ເລື່ອງຮູ້ລາວນຳດອກພີ່ນ້ອງ ຕົ້ນປາຍສາເຫດມັນມາຈັ່ງໃດ ເພາະວ່າບ່າວໄລຍັງບໍ່ໄດ້ເຂົ້າມາໃນທີມງານສາຍບຸນນີ້ພີ່ນ້ອງ. ແຕ່ວ່າກໍບໍ່ຮູ້ຮອດວ່າເພິ່ນຢູ່ໃສ ຢູ່ບ້ານໃດເນາະ ບ່າວໄລກໍບໍ່ໄດ້ເບິ່ງບໍ່ໄດ້ຊົມພີ່ນ້ອງເອີຍ. ແຕ່ກໍ ໂອ້ ບໍ່ໜ້າເຮັດ ບໍ່ໜ້າເຮັດແນວນີ້ເນາະ ທາງບ່າວໄລເພິ່ນນະກັນເນາະພີ່ນ້ອງເອີຍ. ແບບນີ້ລະຄຸນນະພີ່ນ້ອງ ຜູ້ທີ່ມີພະຄຸນນຳ ຜູ້ທີ່ເຄີຍຊົດເຄີຍຊ່ອຍເນາະພີ່ນ້ອງເອີຍ. ຢາກຮ້າຍສ່ຳໃດກໍບໍ່ຄວນຊິເຮັດແນວນີ້ພີ່ນ້ອງເອີຍ. ມີດ່າໄດ້ພີ່ນ້ອງເອີຍ ເວົ້າຂໍໂທດນຳເນາະ ບໍ່ຈັກເຫຍໄອ້ສັດໄອ້ຄວາຍເນາະ. ມາຫາຊິແຕກຫຍັງບາດເນາະພີ່ນ້ອງເອີຍ. ແຕ່ກໍຍອມຮັບໃຈຂອງບ່າວຕຽງເພິ່ນພີ່ນ້ອງເອີຍ ທີ່ເພິ່ນໃຈເຢັນແຮງອີ່ຫຼີພີ່ນ້ອງເອີຍ. ຄັນແບບເປັນຄົນອື່ນນີ້ ຢ້ານໄດ້ ໃສ່ກັນແລ້ວພີ່ນ້ອງ. ແຕ່ວ່າທາງບ່າວຕຽງເພິ່ນນີ້ກໍ ໂອ້ຍເນາະ ແຕ່ວ່າໄດ້ເຫັນໃນຄລິບນີ້ກໍຍັງ ປ້າ ໃຈສັ່ນເລີຍອະພີ່ນ້ອງ. ເຮັດໄດ້ຈັ່ງໃດເນາະ ຜູ້ທີ່ເຄີຍຊ່ອຍ ຜູ້ທີ່ມີພະຄຸນເນາະ ກໍບໍ່ໜ້າເຮັດແນວນັ້ນເນາະພີ່ນ້ອງເອີຍ. ທາງຜູ້ໃຫຍ່ເພິ່ນເຫັນເພິ່ນກໍເສຍໃຈຫັ້ນແຫຼະເນາະ ຜູ້ທີ່ເພິ່ນຊ່ອຍພີ່ນ້ອງເອີຍ ກໍເສຍໃຈພີ່ນ້ອງເອີຍ ກັບເລື່ອງທີ່ເກີດຂຶ້ນເນາະ ບໍ່ໜ້າເຮັດແນວນີ້ເລີຍ ທັງຜູ້ທີ່ຊື່ໄລຫັ້ນແຫຼະພີ່ນ້ອງເອີຍ. ແຕ່ກໍຍັງບໍ່ແລ້ວບໍ່ທົ່ວ ຍັງບໍ່ຢຸດບໍ່ເຊົາເລີຍພີ່ນ້ອງ. ເຫັນນັ້ນໂທມາຫາທັງຜູ້ນັ້ນຜູ້ນີ້ຢູ່ວ່າໃຫ້ບ່າວຕຽງມາເຊັນໃຫ້ຜູ້ນັ້ນຜູ້ນີ້ໃຫ້ມັນແລ້ວມັນທົ່ວເນາະພີ່ນ້ອງເອີຍ. ບັດຄືທາງບ່າວຕຽງເຂົ້າໄປໄກ່ເກ່ຍແລ້ວ ເພາະວ່າຢາກຮ້າຍເນາະ ຢາກຮ້າຍ. ບັດພໍບ່າວຕຽງຊິນັ້ນແລ້ວ ເພາະວ່າຍັງໂທຫາຜູ້ນັ້ນຜູ້ນີ້ຢູ່ ໃຫ້ບ່າວຕຽງເຂົ້າມາເຊັນມາຫຍັງເນາະ. ກະຄືໃນຄລິບແຫຼະ ເພິ່ນວ່າເພິ່ນຊິບໍ່ຢູ່ແລ້ວ ເຮືອນຫຼັງນີ້ບໍ່ເອົາແລ້ວເນາະ ແຕ່ກະຢາກໃຫ້ມາເຊັນໃຫ້ຮັບຮູ້ວ່າໃຫ້ໃຜໃຫ້ໃຜ ເພິ່ນວ່າເນາະ ພີ່ນ້ອງເອີຍ. ເອົາ ເລື່ອງນີ້ກໍລໍຕິດຕາມຮັບຊົມເບິ່ງເນາະ ພີ່ນ້ອງເອີຍ. ທາງບ່າວໄລກະຄືບ່າວໄລຍັງບໍ່ໄດ້ເຂົ້າມາເຮັດຢູທູບເນາະ ພີ່ນ້ອງເອີຍ. ຍັງບໍ່ຮູ້ເລື່ອງຮູ້ລາວວ່າຕົ້ນປາຍສາເຫດມັນມາແນວໃດເນາະ ພີ່ນ້ອງເອີຍ. ກະ FC ເພິ່ນກະຖາມຫຼາຍຢູ່ເນາະ ເປັນຈັ່ງໃດ ໂທມາຖາມເປັນຈັ່ງໃດເລື່ອງລາວເນາະ. ບ່າວໄລກະຕອບບໍ່ໄດ້ ພີ່ນ້ອງເອີຍ ເຮົາກະເບິ່ງເອົາໃນຄລິບຫັ້ນແຫຼະເນາະ ພີ່ນ້ອງເອີຍ. ບາງຄົນກໍວ່າບ່າວໄລບໍ່ຮູ້ບໍ່ ແນວນັ້ນ ບໍ່ຮູ້ອີ່ຫຼີ ພີ່ນ້ອງເອີຍ ຕົ້ນປາຍສາເຫດມັນມາຈັ່ງໃດເນາະ ພີ່ນ້ອງເອີຍ. ກະຮູ້ແຕ່ວ່າອັນເພິ່ນຢາກອີ່ຫຍັງນະ ເພິ່ນຊິອັນມີ ເພິ່ນຊິຕີທາງບ່າວຕຽງຫັ້ນແຫຼະເນາະ ພີ່ນ້ອງເອີຍ. ມຶງມັນຂຶ້ນເລີຍເນາະ ແລ້ວບ່າວໄລກໍໄດ້ເຂົ້າໄປເບິ່ງຢູ່ເນາະ ພີ່ນ້ອງເອີຍ. ກະບໍ່ໜ້າເຮັດແນວນີ້ເນາະ ພີ່ນ້ອງເອີຍ. ກະຊິປະມານນີ້ແຫຼະ ພີ່ນ້ອງເອີຍ ເລື່ອງລາວເນາະ. ທາງບ່າວໄລກະບໍ່ຮູ້ຄືກັນເນາະ ພີ່ນ້ອງເອີຍ ຕອບອີ່ຫຍັງບໍ່ໄດ້ເນາະ. ກະບ່າວໄລກະໄດ້ເບິ່ງແຕ່ໃນຄລິບຫັ້ນແຫຼະ ພີ່ນ້ອງເອີຍເນາະ ເບິ່ງເອົາໃນຄລິບ. ໄປຊະ ພີ່ນ້ອງ ດຽວເຂົ້າໄປຫາທາງນ້ອງເພິ່ນກ່ອນເນາະ. ເລື່ອງລາວກະບ່າວໄລກະຮູ້ສ່ຳພໍ່ແມ່ພີ່ນ້ອງຮູ້ຄືກັນນັ້ນແຫຼະເນາະ ພີ່ນ້ອງ ເພາະວ່າທາງບ່າວໄລກະຍັງບໍ່ໄດ້ເຂົ້າໄປຫາເນາະ ພີ່ນ້ອງ. ບ່າວໄລບໍ່ໄດ້ເຂົ້າ ບ່າວໄລຍັງບໍ່ໄດ້ເຂົ້າມາໃນວົງການເນາະ ເວົ້າງ່າຍໆ ກໍເພາະວ່າເຮືອນຫຼັງນັ້ນເພິ່ນເຮັດຈັກປີຈັກປີ ບ່າວໄລກໍຍັງບໍ່ຮູ້ວ່າແມ່ນ 3-4 ປີຜ່ານມາແລ້ວບໍ່ເນາະ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍ ເອົາເນາະ ພີ່ນ້ອງເອີຍ ດຽວມາຫາທາງອ້າຍຂອງອາເຈືອງເພິ່ນກ່ອນເນາະ ພີ່ນ້ອງເອີຍ. ຜູ້ອຸ້ມລູກຢູ່ພຸ້ນ ພີ່ນ້ອງເອີຍ. ໄຫ້ລະ ເພິ່ນຢູ່ຢູ່ບໍ່? ເພິ່ນບໍ່ຢູ່ແລ້ວກະຢ່າ. ຢູ່ຢູ່ບໍ່? ນີ້ແຫຼະ ພີ່ນ້ອງ ໄຫ້ອີ່ຫຼີລໍລະ ໄຫ້ເນາະ. ບໍ່ຢູ່ຊ້ຳ. ສະບາຍດີ ສະບາຍດີ. ໂດຍ ສະບາຍດີ ໂດຍ. ວ່າຊິເຂົ້າມາຫາຫຼາຍມື້ແລ້ວ ແຕ່ວ່າເຫັນລູກເຈົ້າໄຫ້ກໍເລີຍບໍ່ໄດ້ເຂົ້າມາເນາະ. ເປັນແນວໃດ ໄຄແດ່ລະບໍ່ດຽວນີ້? ຍັງໄຫ້ຄືເກົ່າບໍ່? ຈັກ ເປີດໄຟແລ້ວ ພີ່ນ້ອງເອີຍ. ເປີດໄຟແລ້ວ. ເປັນແນວໃດເລື່ອງລາວ ຄືວ່າເມຍເມືອປະບໍ່? ໂດຍ. ຍ້ອນສາເຫດຫຍັງອະ? ສາເຫດລົດ. ສາເຫດລົດ. ໂດຍ. ໜີບໄມໄດ້ບໍ່? ເພິ່ນໃຫ້ບໍ່? ເຈົ້າຊື່ວ່າແນວໃດເຈົ້າ? ເມືອງ. ຮະ? ຊື່ເມືອງ. ຊື່ເມືອງ. ໂດຍ ເມືອງ. ເມືອງ. ໂດຍ. ເມືອງລາວນີ້ບໍ່? ໂດຍ. ອາຍຸຈັກປີລະ? ບໍ່ຮູ້ແຫຼະ. ບໍ່ຮູ້. ໂດຍ. ແຕ່ວ່າທ່າຍິ້ມທ່າຫຍັງກໍຄ້າຍໆກັບອາເຈືອງເພິ່ນເນາະ. ໂດຍ. ເຈົ້າກໍຍັງນອນຢູ່ບ້ານເຮືອນຫຼັງນີ້ບໍ່? ໂດຍ. ຮະ? ນອນຢູ່ນີ້? ໂດຍ. ນອນກັບລູກສອງຄົນນີ້ບໍ່? ບໍ່ ລູກນອນກັບແມ່. ນອນລູກກັບແມ່ ໄອ້ລູກນະນອນກັບແມ່. ໂດຍ. ມາແຕ່ລະມື້ເຫັນເພິ່ນອຸ້ມລູກຮ່ວນຢູ່ໃນນີ້ແຫຼະພີ່ນ້ອງເອີຍ. ເພິ່ນບໍ່ຢູ່ເນາະ ເພິ່ນໄຫ້ເນາະ. ໂດຍ. ກໍໜ້າຊິຄິດຮອດແມ່ຫັ້ນແຫຼະພີ່ນ້ອງເອີຍ. ແລະຕອນນີ້ເພິ່ນກິນນົມຫຍັງຊະຕອນນີ້? ກິນນົມອັນໄຫ້ ນົມທີ່ຜູ້ໃຫຍ່ເພິ່ນຊື້ໃຫ້ຫັ້ນບໍ່? ໂດຍ. ຍາມຈະໄປເຮັດວຽກເຮັດງານ ເພິ່ນກະຢູ່ນຳແມ່ເຈົ້າຢູ່ບໍ່? ຢູ່ຢູ່ບໍ່? ແມ່ນ ໂດຍ. ອັນເຂົາຮູດເຂົ້າເຮົາເອົາເອງ. ເມຍເດ ເມຍເພິ່ນບໍ່ຄິດຮອດລູກບໍ່? ເພິ່ນມາຫາຢູ່ບໍ່? ບໍ່ເລີຍ. ບໍ່ມາຫາເລີຍ? ໂດຍ. ແຕ່ປະກັນບໍ່ໄດ້ມາເລີຍ. ກິນລົງແລ້ວຮຽບຮ້ອຍບໍ່ນີ້ນະ? ໂດຍ. ກິນລົງແລ້ວຮຽບຮ້ອຍພີ່ນ້ອງເອີຍ. ປະກັນຍ້ອນສາເຫດລົດ. ໂດຍ. ເປັນແນວໃດຄືຈັ່ງວ່າລົດ ຍ້ອນລົດ? ອັນບໍ່ໃຫ້ເມຍເຮົາ ບໍ່ໃຫ້ພີ່ນ້ອງເຮົາຂີ່. ໂອ້ ແຕ່ລົດນະເປັນຂອງເມຍເຈົ້າບໍ່? ບໍ່ ລົດຂອງພໍ່. ລົດຂອງພໍ່. ເອົ້າ ໂດຍ ຄືຈັ່ງວ່າເພິ່ນບໍ່ໃຫ້ຂີ່ຊະ? ຈັກນຳເຂົາ. ສະບາຍດີເດີຫຼ້າເດີ. ສະບາຍດີເດີພີ່ນ້ອງເດີ. ໂດຍ. ໄປກ່ອນເດີ ໂດຍ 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 ໂອເຄ. ເພິ່ນກະບໍ່ຄິດຮອດລູກຄິດຮອດເຕົ້າເລີຍເນາະ. ໂດຍ. ເພິ່ນກໍບໍ່ໄດ້ຄິດບໍ່ວ່າຢາກເອົາລູກເອົາເຕົ້າເມືອລ້ຽງເມືອຢູ່ນຳ ຫຼືວ່າເຈົ້າບໍ່ໃຫ້ບໍ່? ເຂົາປະເຮົາເອົາລ້ຽງ. ອໍ ເຂົາປະແລ້ວເຈົ້າເອົາລ້ຽງ. ໂດຍ. ແຕ່ວ່າເພິ່ນກໍເວົ້າຢູ່ບໍ່ວ່າຄັນປະກັນເພິ່ນຊິເອົາລູກເອົາເຕົ້າເມືອນຳ? ບໍ່. ເພິ່ນບໍ່ເວົ້າ ມີແຕ່ວ່າເພິ່ນເອົາໃຫ້ເຈົ້າລ້ຽງບໍ່? ໂດຍ. ເມຍເຈົ້າຄົນບ້ານໃດ? ເມຍເຈົ້າ ບ້ານພລອງ. ບ້ານພລອງ. ໂດຍ. ໃຈໂຕນເນາະພີ່ນ້ອງ. ນົມແຫຼະ ນົມແຫຼະ ກິນນົມປ໋ອງບໍ່ບັດນີ້? ກິນນົມກ່ອງບໍ່? ນົມກ່ອງ. ທີ່ມາ ຍັງມີຢູ່ບໍ່? ຍັງ. ທາງບ່າວຈັນຊື້ມາໃຫ້ມື້ນັ້ນແມ່ນບໍ່? ໂດຍ. ພໍ່ຮ້າງລູກຕິດພີ່ນ້ອງເອີຍ. ໄດ້ຈັກເດືອນຈັກປີແລ້ວນີ້? ລູກເຈົ້າຫາໄດ້ຈັກປີແລ້ວ? ໄດ້ລະປີປາຍ. ປີປາຍ. ໂດຍ. ແຕ່ວ່າເພິ່ນຈ່ອຍເນາະ. ແຕ່ງງານກັນແລ້ວຮຽບຮ້ອຍແລ້ວບໍ່ ເຈົ້າກັບເມຍເຈົ້າ? ໂດຍ. ແຕ່ງຢູ່ນຳກັນໄດ້ຈັກປີແລ້ວ? ປະມານໄດ້ 2 ປີ. 2 ປີ. ໂດຍ. ຢູ່ໄດ້ 2 ປີແລ້ວປະເນາະ. ໂດຍ. ເຈົ້າກັບນ້ອງເຈົ້າລະໃຜເອົາກ່ອນ? ເຮົາເອົາກ່ອນ. ເຈົ້າເອົາກ່ອນ. ໂດຍ. ເອົາ ແລ້ວກໍເພິ່ນໃຫ້ຍ້າຍລົງມາຢູ່ຫຼັງນີ້ເນາະ. ລົດມັນມີຈັກຄັນ ຄືຈັ່ງວ່າອັນບໍ່ໃຫ້ຂີ່? ຄັນດຽວ. ຄັນດຽວ. ໂດຍ. ແລ້ວມັນຫຼາຍຄົນບັດນີ້ເນາະ. ໂດຍ. ເພິ່ນກໍເລີຍບໍ່ໃຫ້ຂີ່ ບໍ່ໃຫ້ຂີ່ ຊິຂີ່ແນວໃດບັດນີ້ເນາະ ຊິໄປແນວໃດ ໄປວຽກໄປງານ. ໄປໃສເຈືອງ? ໄປໃສ່ນ້ຳ. ສະບາຍດີເດີ. ໂດຍ. ເຂົ້າມາຫາທາງອ້າຍເຈົ້າກ່ອນ. ອ້າຍເຈົ້າອາຍຸຈັກປີ? ປະມານ 21. 21. ຖາມລາວ ລາວວ່າລາວບໍ່ຮູ້. ໄປຢືນຂ້າງໆກັນດູຫາ ໜ້າຕາຄືກັນບໍ່? ມາຢືນຂ້າງໆກັນດູ. ຄ້າຍໆກັນຢູ່ເນາະ ໂໜກແກ້ມນີ້ຄ້າຍໆກັນຢູ່ພີ່ນ້ອງເອີຍ. ທ່າຍິ້ມທ່າຫຍັງເນາະ ຄ້າຍໆຢູ່. ໂອເຄ ຊະໄປເອົານ້ຳເນາະ. ໂດຍ. ໂອເຄ ໂອເຄ ໄປເອົານ້ຳເດີ. ຂອບໃຈຫຼາຍໆ. ເອົາຂະໜົມໃຫ້ເພິ່ນກ່ອນ. ລູກເຈົ້າກິນຂະໜົມໄດ້ລະບໍ່? ລະກິນໄດ້. ຂະໜົມເດີ ຊື້ຂະໜົມມາຝາກ. ຂອບໃຈເດີ. ໂດຍ. ຂະໜົມ ເອົາບໍ່ຂະໜົມນະ ກິນ ກິນຂະໜົມນະ. ຈ້າມາ. ໂອ້ ຍັງດີແຕ່ ຈ້າມາ ບ່າວໄລເຂົ້າມາເພິ່ນບໍ່ໃຫ້ພີ່ນ້ອງເອີຍ. ແຕ່ລະເທື່ອນີ້ ໂອ້ ໃຫ້ອີ່ຫຼີລໍເດ້. ທັງຈານລາວເຂົ້າມາມື້ນັ້ນກໍໃຫ້. ເຈົ້າກໍຄິດຮອດຢູ່ບໍ່ເມຍ? ຄິດຮອດຢູ່ບໍ່? ຄິດຮອດ. ສົມມຸດວ່າເມຍກັບມານີ້ເອົາບໍ່? ເອົາ. ເອົາເນາະ. ໂດຍ. ເພາະວ່າເຮົາບໍ່ໄດ້ຢາກປະຢາກຮ້າງເນາະ. ໂດຍ. ມີແຕ່ເມຍ. ເຈົ້າກໍບໍ່ໄດ້ຕາມເມືອງໍ້ເມືອຫຍັງບໍ່? ເຄີຍຕາມເມືອງໍ້ແລ້ວບໍ່? ບໍ່. ເຂົາບໍ່ໃຫ້ໄປຕາມ. ໃຜບໍ່ໃຫ້ໄປ? ເມຍ. ເມຍບໍ່ໃຫ້ໄປ. ໂດຍ. ເຂົາເວົ້າຊັດເຈນແລ້ວ ເຖົ້າແກ່ໃນໂຮມເວົ້າແລ້ວ. ໂອ້ ເຖົ້າແກ່ໃນໂຮມເວົ້າແລ້ວ ບໍ່ໃຫ້ໄປຕາມເນາະ. ໂດຍ. ຄັນສົມມຸດເຈົ້າໄປນີ້ ເຈົ້າຕ້ອງໄດ້ ຄັນໄປຢຽບບັນໄດເຮືອນເພິ່ນນີ້ແມ່ນໄດ້ເສຍເງິນເດ້ນີ້ເນາະ. ໂດຍ. ກໍເລີຍບໍ່ໄດ້ໄປພີ່ນ້ອງເອີຍ. ແລະຢູ່ລ້ຽງລູກນີ້ແຫຼະ. ຫາໃໝ່ ເຮັດໄດ້ຊະເນາະ. ຫາເອົາໃໝ່. ໄປກໍບໍ່ໃຫ້ໄປ. ແນວໃດຊະເພິ່ນ ໄປຈະຄລ່ຳ. ເພິ່ນບໍ່ຮັກບໍ່ແພງແຫຼະ ຫາເອົາຜູ້ໃໝ່ນີ້ແຫຼະ. ຫາເອົາຜູ້ໃໝ່ ເຮັດແນວໃດຊະ ເພິ່ນບໍ່ຢາກຢູ່ນຳແຫຼະ. ງໍ້ເຮົາກໍຖາມເບິດທຸກສິ່ງທຸກຢ່າງແຫຼະເນາະ ຖາມເພິ່ນດີຄັກແຫຼະ ແຕ່ວ່າກ່ອນເພິ່ນຊິເມືອຊິໄປກໍ ເພິ່ນວ່າເພິ່ນຊິບໍ່ກັບເນາະ. ໂດຍ. ເຮັດຈັ່ງໃດເພິ່ນກໍບໍ່ກັບ ແລ້ວເຮັດແນວໃດ? ແກະເນາະ ແກະເນາະ ແກະ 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 ແກະຂະໜົມ ແກະຂະໜົມ. ເອີຍ ອີ່ໂຕນແຕ່ເດັກນ້ອຍນີ້ແຫຼະພີ່ນ້ອງເອີຍ. ລູກເຈົ້າຜູ້ຍິງຫຼືຜູ້ຊາຍນີ້? ຜູ້ຍິງ. ຜູ້ຍິງເນາະ. ຊື່ວ່າແນວໃດນະ? ພັນ. ພັນ. ນາງພັນ. ນາງພັນ. ໂດຍ. ຊື່ພັນເນາະ. ນາງພັນພີ່ນ້ອງເອີຍ. ອີ່ໂຕນແຕ່ເດັກນ້ອຍແຫຼະເນາະ ບໍ່ຮູ້ອີ່ຫຍັງພີ່ນ້ອງເອີຍ ບໍ່ຮູ້ອີ່ຫຍັງ ຈັກພໍ່ແມ່ເພິ່ນເປັນຫຍັງກັນ. ໄດ້ຫຍັງເດັກນ້ອຍ ໄດ້ລ້ຽງສາພີ່ນ້ອງ ບໍ່ຮູ້ຫຍັງເນາະ ວ່າພໍ່ແມ່ບໍ່ໄດ້ຢູ່ນຳກັນແລ້ວ. ມື້ວານນີ້ໄປແກ່ກ້ວຍບໍ່ເຈົ້າ? ບໍ່. ຮະ? ບໍ່ ຢູ່ເຮືອນ. ເອົ້າ ຂ້ອຍເຂົ້າມາວານນີ້ ຂ້ອຍຖາມມັນ ເມຍອາເຈືອງວ່າຈະໄປແກ່ກ້ວຍນຳກັນກັບອາເຈືອງບໍ່? ແມ່ນແຫຼະ. ໄປບໍ່? ໄປ ແກ່ກ້ວຍຫວຽດ. ແຕ່ມື້ນີ້ຢູ່ເນາະ? ຢູ່. ສະແດງວ່າລາວເວົ້າຖືກໄດ້ຊະ. ຍຸງຫຼາຍເນາະ. ໄປຊະ ມີແຕ່ພາລູກພາເຕົ້າເຈົ້າໄປຢູ່ໝ່ອງຟືນໝ່ອງໄຟໝ່ອງອັນນັ້ນພຸ້ນແຫຼະ ຂ້ອຍກໍຊິໄດ້ອອກເມືອກ່ອນ ຍຸງຫຼາຍພີ່ນ້ອງເອີຍ. ຈັ່ງໃດກໍສູ້ໆເດີ. ໂດຍ. ເຮັດຈັ່ງໃດຊະ ເພິ່ນບໍ່ກັບມາແລ້ວເນາະ. ລ້ຽງລູກນີ້ແຫຼະ ຢູ່ລ້ຽງລູກ ນອນຢູ່ນີ້ຜູ້ດຽວເນາະ. ໂດຍ. ລູກເຈົ້ານີ້ນອນນຳແມ່. ໂດຍ. ເພິ່ນບໍ່ໄຫ້ບໍ່ຊະ? ໄຫ້. ນອນນີ້ມັນໄຫ້ກໍຢ້ານ. ນອນສອງຄົນ ຢູ່ສອງຄົນເພິ່ນໄຫ້ ເຈົ້າຄືບໍ່ຂຶ້ນນອນຢູ່ຫັ້ນ? ບໍ່. ແຕ່ວ່າຍາມລູກໄຫ້ຍັງວ່າພໍໄດ້ເບິ່ງຊ່ອຍແມ່ຊ່ອຍຫຍັງ. ຄັນລູກໄຫ້ກໍຂຶ້ນເບິ່ງ. ຄັນລູກໄຫ້ແລ້ວເຈົ້າຂຶ້ນເລີຍ. ໂດຍ. ແຕ່ລະຄືນເພິ່ນກໍໄຫ້ຊຸຄືນບໍ່? ໂດຍ. ໄຫ້ຍາມຢາກກິນນົມແຫຼະເນາະ. ໂດຍ. ເມື່ອຍແລ້ວພີ່ນ້ອງ ເອົາເດັກນ້ອຍນີ້ ແຮງໄຫ້ນີ້ແຮງ ໂອ້ ບໍ່ເປັນເອົາແລ້ວລະ ວ່າໄລນີ້ພີ່ນ້ອງເອີຍ. ໄປສາມີ ແຕ່ວ່າຂ້ອຍຊິອອກເມືອປະເດີ ບັດນີ້ເດີ. ໂດຍ. ໂດຍ ເອົາ ສະບາຍດີເດີ. ສະບາຍດີ. ໂດຍ ສູ້ໆເນາະ ມາ ຂໍໄມແດ່. ມື້ໜ້າມື້ໃນຊິເຂົ້າມາຢ້ຽມມາຢາມໃໝ່ເດີ. ໂດຍ ໄປຊະເນາະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກະ ຊິໄດ້ຂໍຈົບຄລິບ ປິດຄລິບກ່ອນພີ່ນ້ອງ ມືດຕື້ໆຢູ່ເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ ລ່ຳລາເດີພີ່ນ້ອງເດີ ສະບາຍດີ.